ວິທີການນຳຂໍ້ມູນໄຟລ໌ CSV ທີ່ເປັນຂໍ້ມູນ Lat Long ແລະ ຂໍ້ມູນ UTM ເຂົ້າໃນ MapInfo ແຕກຕ່າງກັນບໍ່? ສຳລັບຂ້າພະເຈົ້າວ່າຕ່າງກັນເນາະ, ຕ່າງຢູ່ບ່ອນວ່າເຮົາໄປເບິ່ງນຳກັນເນາະ ສຳລັບຄລິບນີ້ເນາະ. ສະບາຍດີ, ຄລິບນີ້ຂ້າພະເຈົ້າຈະມາອະທິບາຍເນາະ ແລະ ມາສອນວິທີການເອົາຂໍ້ມູນໄຟລ໌ CSV ຈາກ UTM ເນາະ ກໍຄືຄ່າ UTM ນັ້ນເນາະ ເຮົາ import ເຂົ້າມາໃສ່ຢູ່ໃນ MapInfo ເນາະ. ເຊິ່ງວິທີການຜ່ານມານັ້ນເນາະ ຂ້າພະເຈົ້າໄດ້ສອນວິທີການ import ໄຟລ໌ CSV ທີ່ເປັນຂໍ້ມູນຈາກ Lat Long ເນາະ ເຂົ້າມາເປັນຂໍ້ມູນຈາກໃນ MapInfo ເນາະ, ແລ້ວຫຼັງຈາກນັ້ນໄດ້ export ຈາກ MapInfo ອອກໄປເປັນ UTM ເນາະ. ແຕ່ສຳລັບຄລິບນີ້ເນາະ ຂ້າພະເຈົ້າຈະມາສອນວິທີການ import ຈາກ UTM ເນາະ ເຂົ້າມາໃນ MapInfo ອີກເທື່ອໜຶ່ງເນາະ. ຫວັງວ່າທ່ານຜູ້ຊົມອາດຈະບໍ່ງົງເນາະ, ກໍບໍ່ຮູ້ວ່າຂ້າພະເຈົ້າເວົ້າໄປຈະງົງບໍ່ງົງເນາະ, ແຕ່ຂ້າພະເຈົ້າຈະເວົ້າອີກເທື່ອໜຶ່ງເນາະ. ຜ່ານມານັ້ນເນາະ, ຄລິບຜ່ານມາເນາະ ຂ້າພະເຈົ້າໄດ້ສອນວິທີການ import ໄຟລ໌ CSV ເນາະ, ແຕ່ວ່າເປັນຂໍ້ມູນ Long Lat ຫຼື Longitude Latitude ເນາະ. ແລ້ວຫຼັງຈາກນັ້ນຂ້າພະເຈົ້າໄດ້ export ເນາະ, ແປງໄຟລ໌ຈາກ Long Lat ນັ້ນເນາະ ໄປເປັນ UTM ເນາະ ເພື່ອເອົາມານຳໃຊ້ສ້າງແຜນທີ່ຂອງເຮົາເນາະ. ເພາະວ່າຍ້ອນຫຍັງເນາະ? ເພາະວ່າການນຳໃຊ້ຂອງເຮົາໃນປັດຈຸບັນເນາະ ເຮົາໃຊ້ເປັນຄ່າ UTM ເນາະ. ສະນັ້ນ ມື້ນີ້ຂ້າພະເຈົ້າຈະມາສອນວິທີການ import ຄ່າ UTM ເຂົ້າມາໃຊ້ຢູ່ໃນ MapInfo ເນາະ, ກໍຄືເປັນສອງວິທີເນາະ. ການຕັ້ງໂປຣເຈັກເນາະ ຈະແຕກຕ່າງກັນລະຫວ່າງການຕັ້ງໂປຣເຈັກເນາະ. ໃຫ້ທ່ານຜູ້ຊົມໄປຕິດຕາມນຳກັນເນາະ, ລາຍລະອຽດເນາະ, ໃຫ້ຕິດຕາມກັນໄປແຕ່ລະຂັ້ນຕອນຂັ້ນຕອນເນາະ. ສຳລັບທ່ານຜູ້ຊົມເນາະ ໄປເບິ່ງນຳກັນເລີຍເນາະ. ເນາະ ຄລິບນີ້ເນາະ ເຮົາມາເຮັດຕໍ່ຈາກກ່ອນໜ້ານີ້ເນາະ. ຄລິບນີ້ເຮົາຈະມາສອນວິທີການ import ໄຟລ໌ CSV ທີ່ເປັນຄ່າຂອງ UTM ເນາະ ເຂົ້າມາໃຊ້ຢູ່ໃນ MapInfo. ສຳລັບວິທີການເນາະ ໃຫ້ເຮົາໄປເບິ່ງນຳກັນເນາະ, ໄປກວດກາເບິ່ງໄຟລ໌ທີ່ເຮົາເຮັດຜ່ານມາກ່ອນເນາະ. Export ກໍຄືຄ່າຂອງຕົວນີ້ເນາະ x ກັບ y ນີ້ເນາະ. ສຳລັບ z ແລະ ເອົາຈຸດນີ້ກໍໄດ້ເນາະ. ໃຫ້ເຮົາໄປເລືອກຕົວນີ້ເນາະ, ເວລາເຮົາ create point ເນາະ ໃຫ້ເຮົາໄປທີ່ MapInfo ເລີຍເນາະ. ໃຫ້ເຮົາປິດຕົວນີ້ກ່ອນເນາະ, ເວລາເປີດເຮົາບໍ່ໃຫ້ທ່ານຜູ້ຊົມເປີດໄວ້ເນາະ ຕົວນີ້ເນາະ. ເພາະວ່າຖ້າທ່ານຜູ້ຊົມເປີດໄວ້ ເວລາ import ເຂົ້າໃນ MapInfo ແລ້ວຈະມີບັນຫາ ເປີດບໍ່ໄດ້. ປຶບ ທີ່ MapInfo ເລີຍເນາະ, ໄປທີ່ Open ເລືອກຄືເກົ່າເນາະ, ເລືອກນາມສະກຸນເນາະ, File of Type CSV ເລືອກ Export ໄປທີ່ Open ຕົວນີ້ເນາະ, ໃຫ້ເລືອກທີ່ Use First Line ຄືເກົ່າເນາະ, ເລືອກ Column ເນາະ, ນີ້ໃຫ້ເລືອກ Window Type ໂອເຄເລີຍ. ນີ້ ໃຫ້ໄປທີ່ Table ເນາະ ເພື່ອ Create Point Create Point ຕົວນີ້ເນາະ ໃຫ້ເຮົາໄປເລືອກທີ່ Project ເນາະ. ເລືອກທີ່ Universal ນີ້ Traverse WGS 84 ໃຫ້ຕົວນີ້ໃຫ້ເລືອກ ໃຫ້ເຮົາເຂົ້າໃຈເນາະວ່າຢູ່ໃນປະເທດລາວເຮົາເນາະ ມີສອງໂຊນເນາະ ກໍຄື 47 ແລະ 48 ເນາະ. ສຳລັບຂ້າພະເຈົ້າຈະເອົາທີ່ 47 ເນາະ. ທີ່ຈຸດນີ້ເນາະ ໃຫ້ເລືອກ x ກັບ y ໃຫ້ຈິ້ມທີ່ໂອເຄເລີຍເນາະ. ໄປທີ່ Window New Map ເນາະ ຫຼືວ່າກົດ F3 ທີ່ແປ້ນພິມເນາະ, ພິມໄປເລີຍເນາະ. ກໍສຳເລັດເນາະ ສຳລັບວິທີການ import ໄຟລ໌ CSV ທີ່ເປັນຄ່າ UTM ເຂົ້າມາໃຊ້ຢູ່ໃນ MapInfo ເນາະ. ທ່ານໃດທີ່ສົນໃຈຢາກປ່ຽນ point ເນາະ ກໍສາມາດປ່ຽນໄດ້ເນາະ, ປ່ຽນ point ປ່ຽນສີ. ດ້ສີແດງ ສີດຳ. ເປັນຈັ່ງໃດທ່ານຜູ້ຊົມ ສຳລັບວິທີການ import ຂໍ້ມູນຈາກໄຟລ໌ CSV UTM ແລະ import long lat ເນາະ ມີຄວາມແຕກຕ່າງກັນຢູ່ບ່ອນໃດເນາະ? ໃຫ້ທ່ານຜູ້ຊົມລອງສຶກສາເບິ່ງເນາະ ວ່າຄວາມແຕກຕ່າງກັນບ່ອນໃດເນາະ. ຂ້າພະເຈົ້າວ່າແຕກຕ່າງກັນແນ່ນອນຢູ່ບ່ອນຕັ້ງໂປຣເຈັກເນາະ ແລະ ວິທີການນຳໃຊ້ມັນເນາະ. ຂໍ້ມູນທີ່ເຮົາເອົາມາໃຊ້ເນາະ ມັນຈະຕ່າງກັນເນາະ. ສຳລັບວິທີການ import CSV ຄ່າ UTM ເຂົ້າມາໃນ MapInfo ນັ້ນເນາະ ອາດຈະໄດ້ສອນສິ້ນສຸດລົງພຽງເທົ່ານີ້ເນາະ. ຫວັງວ່າທ່ານຜູ້ຊົມອາດຈະເຂົ້າໃຈເນາະ ແລະ ສາມາດເຮັດຕາມຂ້າພະເຈົ້າໄດ້ເນາະ ຫຼື ຂ້າພະເຈົ້າເຮັດຜິດພາດ ຫຼື ເຮັດໄວເກີນໄປ ຊ້າເກີນໄປຫຍັງກະ ໃຫ້ທ່ານຜູ້ຊົມໄດ້ຄອມເມັນມາເນາະ ຄອມເມັນມາທາງລຸ່ມນີ້ເນາະ ເພື່ອຂ້າພະເຈົ້າຈະໄດ້ປ່ຽນແປງແກ້ໄຂຫຍັງຕ່າງໆເນາະ ເພື່ອເປັນປະສົບການໃຫ້ຂ້າພະເຈົ້າເນາະ. ແລະ ຢ່າລືມທ່ານຜູ້ຊົມເນາະ ໃຫ້ກົດຕິດຕາມ ກົດກະດິ່ງເນາະ ກົດໄລ້ ກົດແຊຂ້າພະເຈົ້າເນາະ ເພາະວ່າທຸກການກົດຕິດຕາມ ກົດໄລ້ ກົດແຊ ກົດກະດິ່ງໃຫ້ຂ້າພະເຈົ້ານີ້ເນາະ ເພື່ອເປັນແຮງບັນດານໃຈໃຫ້ຂ້າພະເຈົ້າເນາະ ຈະໄດ້ເຮັດຄລິບໃໝ່ໆເນາະ ສຳລັບໃຫ້ທຸກທ່ານໄດ້ຮຽນຮູ້ນຳກັນເນາະ ເພື່ອຈະແບ່ງປັນຄວາມຮູ້ທີ່ຂ້າພະເຈົ້າມີເນາະ ໃຫ້ທ່ານຜູ້ຊົມເນາະ. ສຳລັບຄລິບນີ້ເນາະ ທ່ານຜູ້ຊົມເນາະ ຂ້າພະເຈົ້າອາດຈະໄດ້ຈົບລົງພຽງເທົ່ານີ້ເນາະ. ສຳລັບຄລິບໜ້າມາເບິ່ງນຳກັນເນາະວ່າ ຂ້າພະເຈົ້າຈະມີຄລິບໃໝ່ແບບໃດເນາະ ເພື່ອຈະລົງໃຫ້ທ່ານຜູ້ຊົມໄດ້ຮຽນຮູ້ເນາະ. ຂໍພຽງແຕ່ທ່ານຢ່າລືມກົດຕິດຕາມຂ້າພະເຈົ້າເນາະ ແລະ ກົດກະດິ່ງເນາະ ວ່າກົດກະດິ່ງນັ້ນເນາະ ເວລາຂ້າພະເຈົ້າເອົາຄລິບໃໝ່ລົງໄປເນາະ ອາດຈະເຕືອນໃຫ້ທ່ານເນາະ ໄດ້ຮັບຮູ້ນຳເນາະ ເພາະວ່າອາດຈະສະດວກໃນການແຈ້ງເຕືອນໃຫ້ທ່ານ ແລະ ບໍ່ໃຫ້ທ່ານໄດ້ໄປຄົ້ນຫາເນາະ. ສຳລັບຄລິບນີ້ເນາະ ຂໍຂອບໃຈເນາະ.